ຖືວ່າຂ່າວໃຫຍ່ແຫຼະແມ່ຈ້ອຍເອີຍ. ຂ່າວໃຫຍ່ ຊິໄດ້ຫຍັງເນາະ. ມື້ກ່ອນນະຜິດຫວັງ ຜິດຫວັງສ່ຳເຖົ້າ ມື້ກ່ອນຫັ້ນເນາະ ແມ່ນບໍ່ອ້າຍດາ? ເອົາ ກໍແມ່ນແຫຼະເນາະ ມື້ກ່ອນນະຜິດຫວັງສ່ຳເຖົ້າ ພີ່ນ້ອງເອີຍ. ໂດຍ. ບັດນີ້ຫັ້ນຊິໄດ້ຮັບຂ່າວດີ. ຂ່າວຫຍັງລະ ຄິດບໍ່ອອກ. ຫັ້ນແຫຼະ ຂ່າວເລື່ອງນ້ຳເລື່ອງໃນຫັ້ນແຫຼະແມ່ເອີຍ. ນີ້ຫັ້ນ 10 ລ້ານ 5 ແສນນຳເຮົາຕອນນີ້ຫະ. ໂດຍ. ເຄີຍໄດ້ຢູ່ບໍ່ 10 ລ້ານ 5 ແສນນີ້ລະ? ບໍ່ເຄີຍ. ຄັ້ງແລກບໍ່ນີ້ແມ່ຈ້ອຍ? ໂດຍ. ເປັນສື່ກາງຫານ້ຳຫາໃນ ໃຫ້ອ້າຍດາກັບແມ່ຈ້ອຍໄດ້ໃຊ້. ໂດຍ. ກໍຂໍໃຫ້ບຸນກຸສົນທີ່ລູກພາມີເຮັດມາ ກໍກັບຄືນຫາລູກພາມີຮ້ອຍເທົ່າພັນເທົ່າເດີ. ເອົາເນາະພີ່ນ້ອງເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ມື້ນີ້ພີ່ນ້ອງເອີຍ ເຂົ້າມາຫາແມ່ຈ້ອຍກັບນ້ອງໄອດ້າເນາະ. ພໍດີວ່າເລື່ອງນ້ຳໃນພີ່ນ້ອງເອີຍ ເຮົາກະຍັງບໍ່ໄດ້ແຫຼະພີ່ນ້ອງເອີຍ. ຜ່ານມາກະເລື່ອງເຈາະນ້ຳເຈາະໃນເນາະ ເຮົາກະມາແຈ້ງຂ່າວດີເພິ່ນພີ່ນ້ອງເອີຍ. ເຮົາມີງົບຢູ່ 11,000 ບາດເນາະພີ່ນ້ອງເນາະ ທີ່ວ່າເຈາະນ້ຳໃຫ້ແມ່ຈ້ອຍພີ່ນ້ອງເອີຍ ຫຼືວ່າເປັນເງິນກີບເຮົາກະ 7 ລ້ານກວ່າພີ່ນ້ອງເອີຍ. ໂດຍ ແລະມື້ນີ້ພີ່ນ້ອງເອີຍ ເພາະວ່າມື້ກ່ອນເຮົາຖາມແມ່ຈ້ອຍເນາະ ເລື່ອງນ້ຳໃນຫັ້ນແຫຼະພີ່ນ້ອງເອີຍ ເລື່ອງເຂົ້ານ້ຳເຂົ້າໃນແຫຼະ ໃຫ້ເພິ່ນໄປຖາມເລື່ອງນ້ຳປະປາພີ່ນ້ອງເອີຍ. ແຕ່ເພິ່ນກໍພໍຮູ້ຄ່າວໆຢູ່ພີ່ນ້ອງເນາະ ວ່າເພິ່ນຊິແທນທຶນເອົາພີ່ນ້ອງເອີຍ. ມື້ນີ້ເຮົາກໍເລີຍຊິເຂົ້າໄປຫາເພິ່ນເນາະ ເພາະວ່າເຮົາມີງົບແຫຼະພີ່ນ້ອງເອີຍ ເຮົາມີງົບພໍແລ້ວຕອນນີ້. ເພິ່ນຊິໄປໃສເນາະ? ປາໂທ້ ມາຫາຕອນຊິໄປຊ້ຳບາດນີ້. ໂດຍ ສະບາຍດີເດີແມ່ຈ້ອຍເດີ. ໂດຍ ສະບາຍດີ. ໂດຍ ຄືມາແຕ່ງໂຕສວຍແທ້ມື້ນີ້? ໂອ້ຍ ແມ່ວ່າຊິໄປເຮືອນບຸນເຂົາລູກເອີຍ. ໂອ້ ໂດຍ ມາແຕ່ງໂຕງາມແທ້. ໂອ້ຍ ຊິໄປເຮືອນບຸນ. ໂດຍ ປ້າ ມື້ນີ້ຫາກະເຫັນຕູ້ຈ້ອຍແຕ່ງໂຕງາມພີ່ນ້ອງເອີຍ. ແມ່ເຖົ້າກັບຫຼານນີ້ຄືຄົນລະເບີແທ້ນີ້ເນາະ. ຫຼານບໍ່ມີຊຸດອັນຜ້າຕັດໃສ່ ແພຕັດໃສ່. ເດັກນ້ອຍຄືຊິຮູ້ພຽງກະແລ້ວດອກ. ຕ້ອງຕັດໂດຍສະເພາະເນາະລຸ້ນນີ້ຫະ. ໂດຍ. ພີ່ນ້ອງເອີຍ ລຸ້ນນີ້ບໍ່ມີຂາຍ. ໂດຍ ເອົາຊະເນາະ ດຽວເຮົາກໍມາ ພໍດີອັນລາວຊິໄປພຸ້ນພີ່ນ້ອງເອີຍ. ຕົ້ນຊຳຊາເຂົານີ້ຄັກອີ່ຫຼີເນາະແມ່ຈ້ອຍເນາະ. ງາມອີ່ຫຼີພີ່ນ້ອງເອີຍ. ມີຕຽງເນາະ ມານັ່ງຫຼິ້ນ. ແມ່ນ. ເຈົ້າຂອງເພິ່ນຢູ່ໃສນີ້ແມ່? ຢູ່ວຽງເລີຍ. ຢູ່ວຽງ. ໂອ້ ຍັບໃກ້ໆກັນດູອີ່ຫຼະ. ງາມອີ່ຫຼີພີ່ນ້ອງເອີຍ ມື້ນີ້ຕູ້ຈ້ອຍ ມື້ນີ້ຖືວ່າແຕ່ງໂຕສວຍເປັນພິເສດເນາະ. ໂດຍ. ເສຍແຕ່ເກີບພີ່ນ້ອງເອີຍບາດນີ້. ໂອ້ ເກີບກະອັນນີ້ແຫຼະລູກເອີຍ ຊຸດມີໄດ໋ນີ້. ຮະ? ຊຸດມີແລ້ວ ຊຸດມີແລ້ວສ່ຳນີ້. ໂດຍ. ຊຸດມີສ່ຳນີ້ພີ່ນ້ອງເອີຍ. ໂດຍ. ເວົ້າຫຍອກກັນເນາະ ໃສ່ສ່ຳເຮົາມີນີ້ແຫຼະພີ່ນ້ອງເອີຍ. ໂດຍ. ບໍ່ຕ້ອງແບບຫຼູຫຼາອີ່ຫຍັງດອກເນາະແມ່ເນາະ. ຄົນເຮົາຊິງາມກໍຕ້ອງງາມທາງນອກພີ່ນ້ອງເອີຍ ຕ້ອງງາມທາງໃນເນາະ. ຕ້ອງງາມທາງໃນອອກມານອກແມ່ນບໍ່ໄອ້ດ້າ? ປາໂທ້ ຈັ່ງໃດເຫັນໜ້າບ່າວພາມີມາດີໃຈບໍ່? ດີໃຈ. ດີໃຈຫຍັງ? ດີໃຈແຮງບໍ່ນະບ່າວມາຫາ? ດີໃຈທີ່ໄດ້ພົບບ່າວພາມີ. ບໍ່ໄດ້ເຫັນເພິ່ນມາແຕ່ເຫິງແລ້ວ. ໂດຍ ມື້ນັ້ນເພິ່ນກໍເອົາຖ່ານໄປໃຫ້ກັບກົກກ້ວຍເນາະພີ່ນ້ອງ ແຕ່ບ່າວພາມີບໍ່ໄດ້ຖ່າຍຄລິບ. ວ້າ ບໍ່ໄດ້ມາຫາສອງສາມມື້ເນາະແມ່ເນາະ. ໂດຍ. ໂດຍ ກວາດເບິດແລ້ວ ຖ່ານຂາຍແລ້ວບໍ່? ກວາດເບິດແລ້ວ ແມ່ກໍໄປຂົນເອົາໄມ້ໃຫຍ່ມາໄວ້ຫັ້ນແຫຼະ ເຂົາໃຫ້. ຂົນຢູ່ໃສຫະແມ່? ຢູ່ຫຼັກ 7. ຫຼັກ 7. ໂດຍ. ກົກຄູນເຂົາຕັດໄວ້ແລ້ວ ມັນງຳເຮືອນຕົ້ນບາກໃຫຍ່. ເກັ່ງເນາະ ເຈົ້າກໍລົດຫຼາຍກໍເອົາມາໄດ້. ເຂົາຢາກໃຫ້ໄປເອົາອີກໄມ້ຫຼອນໂຕໜຶ່ງ ຈັກຊິແມ່ນໄມ້ອີສັກ ມັນຍາວໂພດ. ໄມ້ແດງບໍ່ຈັກ. ສົງໄສ ຢ້ານເອົາມາບໍ່ໄດ້ດອກ ມັນຍາວ. ລະວັງໄດ໋ ລົດຫຼາຍຊ້ຳເນາະ ເຂົ້າເມືອງແມ່ເອີຍ. ໂຕໜຶ່ງຫາປະມານອັນແມັດປາຍພຸ້ນແຫຼະ. ແມ່ນບໍ່? ລົດເຮົາພັດສັ້ນໆ ອັນນີ້ເຂົາຕັດສັ້ນໃຫ້ທ່ອນ. ເອົ້າ ເຈົ້າເຮັດແນວໃດໃສ່ສະເຫຼັ້ງມານະ? ເຂົາຫາມຂຶ້ນຊອຍ. ຫາມຂຶ້ນຊອຍ. ໄອ້ດ້າ ແມ່ເຈົ້າຄືເກັ່ງແທ້. ແມ່ນຢູ່ບໍ່ ແມ່ຍິງນີ້ຄືເກັ່ງແທ້. ໂທ້ ພີ່ນ້ອງເອີຍ ເອົາມາເອງ. ເອົາມາເທື່ອລະຈັກໂດນນະແມ່? ເທື່ອລະສາມ ມັນເປັນທ່ອນໃຫຍ່ເດ້. ເອົາມາແລ້ວ ເອົາລົງເອງໄດ໋ບາດນີ້ ຍາກແລ້ວບາດນີ້ ເອົາລົງເອງ. ບໍ່ມີຜູ້ຊ່ອຍ. ຂີ້ເລື່ອຍໄດ້ພໍແລ້ວບໍ່? ຂີ້ເລື່ອຍພໍແລ້ວ ພໍແລ້ວ ເພາະວ່າເຂົາຍັງບໍ່ໄດ້ຂົນອອກມາແຕ່ບ່ອນເຂົາເຮັດເຮືອນນະ. ໂດຍ ໂດຍ ເຂົາເຮັດເຮືອນນະ ເຂົາຊິຂົນອອກມາໄວ້ ຈັ່ງໄປເອົາໃໝ່. ໂດຍ ອ້າວ ດີແຫຼະແມ່ເອີຍ ຄ່ອຍເຮັດຄ່ອຍໄປ ເຮັດສ່ຳເຫື່ອແຮງ. ລະວັງສຸດກໍຄືສຸຂະພາບ. ໂດຍ ເຖິງຊິຈົນຫຼືລວຍກໍສຸຂະພາບຕ້ອງມາກ່ອນ ພີ່ນ້ອງເອີຍ. ພາກັນຮັກສາສຸຂະພາບ ຍາມຝົນ ຍາມຟ້າຍາມຝົນ ບໍ່ພາຫຼານອອກໄປກ້ານໄປເຍືອງເດີແມ່ເດີ. ໂດຍ ເພາະວ່າບ້ານເຮົາຄືຮູ້ແຫຼະພີ່ນ້ອງເອີຍ ສາຫຼາຍບ່ອນກະ ແມ່ນ ຟ້າລົມຝົນຕົກກະບໍ່ໃຫ້ລີ້ໃນຮົ່ມຕົ້ນໄມ້ເດີ ເວລາໄປຫາ ແຫຼະ ໂຕຫອມແລະໝາຈົນເລຍບາດນີ້. ຂອງເຈົ້າບໍ່ແມ່? ໂດຍ ແມ່ເຈົ້າຂອງເພິ່ນເລຍ. ເຈົ້າຂອງບໍ່? ສົມພໍແລ້ວເລຍເຈົ້າຂອງ. ມັນຮັກເຈົ້າຂອງມັນ. ພີ່ນ້ອງສັງເກດເບິ່ງບໍ່ ນ້ອງໄອດ້ານີ້ ຕັ້ງແຕ່ບ່າວພາມີບໍ່ໄດ້ເຂົ້າມານັ້ນ ແຕ່ກ່ອນເນາະ ໂດຍ ບໍ່ຄ່ອຍເວົ້າພີ່ນ້ອງເອີຍ ບັດນີ້ຍິ້ມແຍ້ມແຈ່ມໃສ. ເປັນຈັ່ງໃດຄວາມຮູ້ສຶກ? ດີໃຈ. ດີໃຈ ຢາກໃຫ້ເຂົ້າມາຄູ່ມື້ບໍ່? ແມ່ນ. ໂອ້ ເຂົ້າມາຄູ່ມື້ ມາກິນເຂົ້າຢູ່ພີ້ກໍໄດ້ບໍ່ເອີຍ? ໄດ້. ໄດ້ບໍ່? ກິນເຂົ້າແລ້ວບໍ່ແມ່ມື້ນີ້ຫະ? ກິນແລ້ວລູກ. ໄດ້ຫຍັງກິນ? ໂອ້ຍ ແຈ່ວກະປູ. ແຈ່ວກະປູ. ໂດຍ ຫາຈັບເອົາຄືນນີ້ ໄດ້ກະປູ 10 ໂຕໜຶ່ງ. ຂຽດໄດ້ຢູ່ບໍ່? ຂຽດຝົນບໍ່ຕົກແລ້ວບໍ່ໄດ້. ລາວກໍຍັງໄປກ້ານຄືເກົ່າພີ່ນ້ອງເອີຍ. ໂດຍ ນ້າບ່າວວ່າຊິມາສອນລູກຮວກວ່າ ບັດມື້ວ່າງບໍ່ລະມີຢູ່ບໍ່ແມ່? ມັນບໍ່ມີໄດ໋ລູກ ສອນວານນີ້ກໍບໍ່ໄດ້. ເຈົ້າກໍສອນຢູ່ບໍ່ ຫຼັງຈາກມື້ເຮົາມາຖ່າຍຄລິບເຈົ້ານະ? ສອນຢູ່ ແຕ່ມັນບໍ່ໄດ້ ວານນີ້ກໍສອນເນາະ. ບໍ່ໄດ້. ຫາກິນທັງບົກແລ້ວກໍທັງນ້ຳພີ່ນ້ອງເອີຍ ຫາກິນແບບທຳມະຊາດເນາະແມ່ເນາະ. ໂດຍ ເຮັດຫາໄປຊັ້ນແຫຼະ. ຊ່ວງນີ້ນະຫາຂາຍຫຍັງໄດ້ ທີ່ວ່າຂາຍແດ່ຫັ້ນນະແມ່? ຢານາງແຫຼະຊ່ວງນີ້. ຢານາງ. ເພາະວ່າຍາມໜໍ່ໄມ້ປົ່ງ. ໂດຍ ຢານາງກັບອັນນີ້ ຫາໜໍ່ໄມ້ໄປນຳ ຢານາງນຳ. ພວກແໜງພວກຫຍັງມັນນີ້ບໍ່ ໜໍ່ໄມ້ຫະ? ໂດຍ ພວກແໜງພວກໜໍ່ຫັ້ນແຫຼະ. ກໍພໍໄດ້ຢູ່ເນາະ. ໜໍ່ກະ ເຮົາກໍເລີ່ມຢາກອອກຫຼາຍ. ໂດຍ ຝົນເລີ່ມຕົກແຫຼະ. ກໍພໍໄດ້ຢູ່. ເຮັດຫາໄປເນາະແມ່ເນາະ. ພໍໄດ້ຊື້ກິນແຕ່ລະມື້. ໂດຍ ຫຼາຍສຸດນີ້ໄດ້ມື້ເທົ່າໃດຂາຍນີ້? ໂອ້ຍ ຄັນຊິເວົ້າຫຼາຍພັດຄືວ່າໂພດນະ. ໂດຍ ມື້ໜຶ່ງ 50 ພັນ. 50 ພັນ. ໂດຍ ສຸດຂີດແລ້ວບໍ່ໄອ້ດາ? ສຸດຫັ້ນແຫຼະ. ເອີຍ ພີ່ນ້ອງເອີຍ 50 ຫັ້ນແຫຼະ ເຄື່ອງເຮົາມັນບໍ່ຫຼາຍ. ໂດຍ ມື້ໜຶ່ງ 50 ພັນເນາະພີ່ນ້ອງ ຫາເງິນຫັ້ນ. 50 ພັນກະບາງເທື່ອເຮົາກະແບ່ງໃສ່ນ້ຳມັນລົດອີກເດ້ຊະ. ໂດຍ ແບ່ງໃສ່ນ້ຳມັນລົດກະ 30 ກະ ຍັງ 20 ຍັງ 20 ກະຄືສົມມຸດເຮົາເບິ່ງໃນຄົວເຮົາອີ່ຫຍັງຂາດ ເຮົາກະຊື້ແນວລະໜ້ອຍມາໂຮມໄວ້. ໂດຍ ອັນແຫຼະ ແມ່ຕູ້ກໍຝາກຄວາມມາບອກຢູ່ວ່າເງິນເພິ່ນໃຫ້ລ້ານໜຶ່ງມື້ຫັ້ນ ເຈົ້າກະບິແບ່ງເປັນ ເພິ່ນວ່າ. ໂດຍ ຊື້ເຄື່ອງຂອງກໍໄດ້ຫຼາຍຢ່າງ. ໂດຍ ໄດ້ຫຍັງແດ່? ໄດ້ເຂົ້າ ໄດ້ອັນອີ່ຫຍັງ ນ້ຳມັນຫອຍກັບນ້ຳປາອີ່ຫຍັງຫັ້ນນະ. ນ້ຳປາກໍແບບຄືເງິນເຮົາ ເຮົານ້ອຍເນາະ. ໂດຍ ເຮົາກໍຕ້ອງເອົາຂວດນ້ອຍກ່ອນ. ແມ່ນ. ເອົາຂວດນ້ອຍພໍໄດ້ໃຊ້ແບບນີ້. ອີ່ຫຼ້າ ລະຫວ່າງແຕ່ກີ້ຂົ້ວຜັກບົ້ງໃສ່ເກືອກັບແປ້ງນົວກັບໃສ່ນ້ຳມັນຫອຍ ລົດຊາດເປັນແນວໃດ? ແຊບ. ແຊບ. ຕ່າງກັນບໍ່? ຕ່າງກັນຫຼາຍຢູ່ເນາະ. ສ່ຳຟ້າກັບເຫວພຸ້ນແຫຼະເນາະແມ່ຈ້ອຍ. ໂດຍ ແຕ່ກີ້ຫັ້ນ ຈາກຜັດຜັກບົ້ງເນາະພີ່ນ້ອງ ເຮັດຜັກບົ້ງໄຟແດງຫັ້ນ ເຮັດຜັກບົ້ງເປົ່າ ບໍ່ມີຫຍັງໃສ່ ມີແຕ່ເກືອກັບແປ້ງນົວເນາະ ກັບນ້ຳມັນບໍ່ອີ່ຫຼ້າ? ໂດຍ ຕອນນີ້ຫັ້ນມີນ້ຳມັນຫອຍ ໃສ່ນ້ຳມັນຫອຍມັນຊິອອກແຊບກວ່າເກົ່າ ແລ້ວກໍນົວກວ່າເກົ່າ. ແມ່ນ. ມາຄິດເບິ່ງ ສຳພໍເນາະ ເຂົາຈັ່ງກິນນ້ຳມັນຫອຍນະ. ໂດຍ ແມ່ຈ້ອຍ ຊີວິດລ້ຽງຫຼານແບບດຽວໆນີ້ ເປັນແນວໃດແມ່ ຄວາມຮູ້ສຶກ? ຄວາມຮູ້ສຶກແມ່ບໍ? ໂດຍ ແມ່ກໍຮູ້ສຶກວ່າເຮົາກໍບໍ່ມີອີ່ຫຍັງໃນຕົນໃນໂຕເນາະ. ໂດຍ ເຮົາກໍຍັງສາມາດລ້ຽງຫຼານໃຫຍ່ໄດ້ຫັ້ນນະ. ໂດຍ ສົມມຸດບໍ່ທຸບບໍ່ທັນມາ ເຮົາກໍ ຄືຍາມໜໍ່ໄມ້ ເຮົາກໍອາໄສໜໍ່ໄມ້. ໂດຍ. ອາໄສຢານາງ ມີຜັກຫຍັງເຮົາກໍເກັບໂຮມກັນໄປ. ກໍຊ່ວງນີ້ກໍບໍ່ມີເງິນຊື້ ເຮົາກໍພາລູກຫາສອນລູກກົບລູກຂຽດ ກາງຄືນກໍເຍືອງກົບເຍືອງຂຽດ ພໍໄດ້ກິນ. ຫາກິນແບບທຳມະຊາດເນາະແມ່ເນາະ. ໂດຍ. ເຄີຍຄິດທໍ້ຢູ່ບໍ່ ຍາມທີ່ວ່າບໍ່ມີຫັ້ນນະ? ຄິດຢູ່ ຄິດວ່າ ໂອ້ຍ ເຮັດໄດ້ໃດເນາະ ຊິໄດ້ເງິນອັນມາຊື້ເຂົ້າຊື້ນ້ຳໃຫ້ລູກໃຫ້ຫຼານກິນນີ້ເນາະ. ໂດຍ. ບາງເທື່ອບໍ່ທຸບບໍ່ທັນ ແຮງໆ ກໍຕ້ອງໄດ້ໄປຕິດໜີ້ເຂົ້າເຂົາ. ເອົາ ໄປຕິດໜີ້ເຂົ້າ ແລະ ຕິດໜີ້ໄຂ່. ໂດຍ. ຄືເຮົາຊອກມາຫາໄດ້ກໍເອົາໄປໃຫ້. ໂດຍ. ໂຕເຄີຍບໍ່ ບາງເທື່ອຫັ້ນໂຕເອງບໍ່ໄດ້ກິນແຫຼະ ຈົ່ງໄວ້ໃຫ້ຫຼານ? ມີ ເຄີຍມີ. ສອງສາມເທື່ອແລ້ວ. ສອງສາມເທື່ອ. ໂດຍ. ໜຶ້ງເຂົ້າອັນໄດ້ປະມານອັນປັ້ນ ຫຼື ກຳກອບນີ້ນະ ປະມານນີ້ນະ ເຮົາກໍຕ້ອງຕົ້ມເປັນເຂົ້າປຽກໄດ໋. ເຮັດເປັນເຂົ້າປຽກ. ໂດຍ. ຕົ້ມເປັນເຂົ້າປຽກເອົາ ຄັນຊິໜຶ້ງມັນພັດກະເທີນນະ ໜ້ອຍດຽວນະ. ໂດຍ. ກໍເລີຍຕົ້ມ ບາດນີ້ຕົ້ມ ເພາະວ່າ ຫຼັງຈາກທີ່ເຮົາບໍ່ໄດ້ມາຫານີ້ບໍ? ໂດຍ. ໂອ້. ຕົ້ມເອົາແຫຼະລູກ. ກໍມີເນາະແມ່ເນາະ ຍາມທີ່ວ່າບໍ່ທ່ວງບໍ່ທັນເນາະ. ມີ. ນີ້ແຫຼະພີ່ນ້ອງເອີຍ ຄືເພິ່ນວ່າແຫຼະ ມີເຮືອນຢູ່ ແຕ່ເຮົາກໍຕ້ອງດີ້ນລົນຄືເກົ່າພີ່ນ້ອງ. ເພາະວ່າເພື່ອປາກແລະທ້ອງເນາະ ຄົນເຮົາຢູ່ໄດ້ກໍເພາະເຂົ້າແລະອາຫານພີ່ນ້ອງເອີຍ. ໂດຍ. ກໍຂອບບຸນຂອບຄຸນເນາະ ອ້າຍໃຈດີ ແລະກະພໍ່ລຸງບຸນທົງພີ່ນ້ອງເອີຍ ຊ່ອຍເຂົ້າມາ ແລະກະທຸກພາກສ່ວນພີ່ນ້ອງເອີຍ ທີ່ໃຫ້ຊ່ອຍເຮັດເຮືອນເຮັດຊານໃຫ້ລາວມີບ່ອນຢູ່ບ່ອນເຊົາ. ໂດຍ. ຕອນນີ້ບໍ່ໄດ້ຮົ່ວເລີຍລະຫວາຕອນນີ້? ບໍ່ ເຊົາແລ້ວລູກ. ໂດຍ. ເຊົາດີແລ້ວ. ຄືວ່າແຕ່ກີ້ກໍຄືພີ່ນ້ອງເຫັນແຫຼະພີ່ນ້ອງເອີຍ ຊີວິດເພິ່ນກໍຄືເຮົາຖ່າຍອອກຄລິບຫັ້ນແຫຼະເນາະ ພໍມີຜູ້ໃຫຍ່ຍື່ນມືເຂົ້າມາຊ່ອຍ ກະຍັງມີ ກະມີຂ່າວດີໄດ໋ແມ່ເອີຍ ມື້ນີ້ຮະ. ເອົາ ຂ່າວດີອີ່ຫຍັງຫັ້ນນະ? ໂຢເນາະ ພີ່ນ້ອງ ຄົນເຮົາເນາະ ຄົນທີ່ວ່າກະຕັນຍູຮູ້ບຸນຄຸນເນາະພີ່ນ້ອງເນາະ ຕ້ອງໄດ້ຮັບການຊ່ວຍເຫຼືອ. ໂດຍ. ມື້ນີ້ນະບ່າວມາບອກຂ່າວດີເດີລູກເດີ. ໂດຍ. ຂ່າວດີມື້ນີ້ກະຖືວ່າຂ່າວໃຫຍ່ແຫຼະແມ່ຈ້ອຍເອີຍ. ຂ່າວໃຫຍ່ ຊິໄດ້ຫຍັງເນາະ? ມື້ກ່ອນນະຜິດຫວັງ ຜິດຫວັງສ່ຳເຖົ້າມື້ກ່ອນຫັ້ນເນາະ ແມ່ນບໍ່ໄອດາ? ເອົາ ກໍແມ່ນແຫຼະເນາະ ມື້ກ່ອນນະຜິດຫວັງສ່ຳເຖົ້າພີ່ນ້ອງເອີຍ. ໂດຍ. ບັດນີ້ຫັ້ນຊິໄດ້ຮັບຂ່າວດີ. ຂ່າວຫຍັງວະ? ຄິດບໍ່ອອກ. ແຫຼະ ຂ່າວເລື່ອງນ້ຳເລື່ອງໃນຫັ້ນແຫຼະແມ່ເອີຍ. ເອົ້າ ນ້ຳຄືວ່າບໍ່ ເຮົາມາອັນນ່າບໍ່ໄດ້ແລ້ວມື້ ເດ້ ນ້າບ່າວຕັກມາໃສ່ຂວດມາໃຫ້ຢູ່. ໄປເລີຍ ກິນ. ເອົ້າ ໂດຍ ຄວາມຝັນອີ່ຫຼ້າຢາກໄດ້ຢູ່ບໍ່ນ້ຳອີ່ຫຼ້າ? ໄດ້. ໃຊ້ນ້ຳໜອງມາຫຼາຍປີແລ້ວເນາະ. ອ້າວ ຖືວ່າເວົ້າຫຼິ້ນເປັນອີ່ຫຼີພີ່ນ້ອງເອີຍ. ເຮົາມາບອກຂ່າວດີເຈົ້າເລື່ອງນ້ຳເດີແມ່ເດີ. ໂດຍ. ມີທາງແມ່ຕູ້ບຸນທະວີ ໂດຍ ເພິ່ນໄດ້ຝາກເງິນມາຕື່ມອີກແມ່ເອີຍ. ໂດຍ. ຕອນນີ້ງົບນຳເຮົາແມ່ນ 10 ລ້ານ 5 ແສນເດີແມ່ເດີ. ໂດຍ. ເພິ່ນຝາກມາ ເພາະວ່າມື້ກ່ອນຫັ້ນນະ ເຮົາລົມກັບເຈົ້າເນາະ ແລະ ເວົ້າເລື່ອງນ້ຳປະປາແມ່ເອີຍ. ໂອ້ ໂດຍ ໂດຍ. ແບບວ່າເລື່ອງແທນທຶນແທນຫຍັງຫັ້ນແຫຼະ ກະວ່າໄດ້ຍິນແມ່ເວົ້າມື້ນັ້ນວ່າ 5 ລ້ານເນາະ. ໂດຍ. ແລະ ເສຍຫຍັງເກາະ ໂຕ 3 ລ້ານປາຍຫະ? ອັນຄ່າກອງເຕີ ຄ່າກອງເຕີນະ 3 ລ້ານປາຍ. ໂດຍ. ແລະກະຄ່າມືເພິ່ນແລ່ນທໍ່ແລ່ນຫຍັງນະ 5 ແສນເນາະ. ໂດຍ. ໂດຍ ແລະກະຄ່າທໍ່ຄ່າຫຍັງນະລ້ານກວ່າ. ໂດຍ. ໂດຍ ປະມານສ່ຳນີ້ບໍ່ແມ່? ແມ່ ຖ້າແມ່ໄປຖາມເບິ່ງທໍ່ລວມໆເນາະ ຄ່າກາວ ແລ້ວກະອີ່ຫຍັງ ໂດຍ ອັນຂາວໆຂຽນທໍ່ນະ ແມ່ເວົ້າບໍ່ເປັນເນາະ. ໂດຍ. ກະທັງອີ່ຫຍັງ ອີ່ຫຍັງ ຂໍ້ຕໍ່ເບາະກັບກອກມັນນະນະ ລວມເບິດນະ ເຂົາວ່າລ້ານປາຍ. ໂດຍ. ແຕ່ກະອາດຈະມີຊື້ເພີ່ມແດ່ເນາະ ເລັກໆນ້ອຍໆ ພີ່ນ້ອງເອີຍ ມັນກະບໍ່ເປະໆດອກເນາະອີ່ຫຼ້າເນາະ. ໂດຍ. ລາງເທື່ອເຮົາເອົາມາມັນບໍ່ພໍ ກໍຕ້ອງຫາເພີ່ມ ໂດຍ ໃສ່ອີກເນາະ. ແມ່ນແມ່ເອີຍ ກະຂໍນຳເພິ່ນເນາະ ເພາະວ່າມື້ນັ້ນນະແມ່ເພິ່ນວ່າ ຄັນວ່າມີຂ່າວດີເຂົ້າມາແລ້ວ ເຮົາຕ້ອງເຮັດໃບຮ້ອງຂໍ. ໂດຍ. ອີກແມ່ນບໍ່ແມ່? ໂດຍ. ຊັ້ນແຫຼະມື້ນີ້ນະໃຫ້ເຈົ້າໄປຊື້ເດີແມ່ເດີ. ໂດຍ. ໂດຍ ເພາະວ່າມື້ກ່ອນຫັ້ນນະ ເຮົາກໍພໍ້ວ່າລາວຢູ່ພີ່ນ້ອງເອີຍ ແຕ່ກະງົບເຮົາຍັງບໍ່ພໍເນາະ. ໂດຍ. ບັດນີ້ຫັ້ນແມ່ຕູ້ລາວຝາກມາຕື່ມແມ່ເອີຍ. ໂດຍ. ງົບຕອນນີ້ຫັ້ນ 10 ລ້ານ 5 ແສນນຳເຮົາຕອນນີ້ຫະ. ໂດຍ. ເຄີຍໄດ້ຢູ່ບໍ່ 10 ລ້ານ 5 ແສນນີ້ລະ? ບໍ່ເຄີຍ. ຄັ້ງແລກບໍ່ນີ້ແມ່ຈ້ອຍ? ໂດຍ ຄັ້ງແລກໃນຊີວິດ. ຄັ້ງແລກໃນຊີວິດທີ່ແມ່ຈ້ອຍໄດ້ ຄັນຊິເວົ້າກໍໄດ້ຮູ້ເນາະ ໄດ້ຮັບຮູ້ວ່າເງິນ 10 ລ້ານ 5 ແສນ. ໂດຍ. ໂດຍ ພຸ້ນແຫຼະແມ່ເອີຍ ມີແຕ່ວ່າເຮົາຫັ້ນຊິສານຝັນໃຫ້ເຈົ້າເປັນຈິງ. ໂດຍ. ແຕ່ເພິ່ນນີ້ໄປຂໍຕໍ່ເນາະ ຫຼືວ່າໃຫ້ແທນທຶນໃຫ້ເພິ່ນໂຕ 5 ລ້ານຫັ້ນເນາະແມ່ເນາະ. ໂດຍ. ໂດຍ. ສົມມຸດວ່າເອົາເຂົ້າມານີ້ ເຮົາຊິເອົາເຂົ້າທາງໃດນີ້ແມ່? ອັນແລະດຶງເຂົ້າມາທາງໜ້ານີ້ ໂອ້ ເລາະແຄມຮົ້ວນີ້ ແຄມຮົ້ວເຂົານີ້ເນາະ. ໂດຍ. ໂດຍ ນີ້ແຫຼະ ຂຸດ ອັນນີ້ຫັ້ນດິນເອື້ອຍບໍ່ ຫຼືດິນນ້ອງເຈົ້ານີ້ແມ່? ຕົວນີ້ ໂດຍ. ດິນນ້ອງ. ນີ້ດິນນ້ອງພີ່ນ້ອງເອີຍ ລູກເອື້ອຍລູກນ້ອງຫັ້ນນະ. ໂດຍ ແຕ່ຕົວນີ້ຫັ້ນດິນຄົນວຽງບໍ່ແມ່ນີ້ນະ? ເພາະວ່າໄມເຮົາອັນດຽວເນາະ ກໍບໍ່ຢາກໄດ້ຍິນປານໃດ. ເພິ່ນໄດ້ດິນຄັກເນາະແມ່ເນາະ. ໂດຍ. ລາວມີຮົ່ມໄດ໋ພີ່ນ້ອງເອີຍ. ຂອງເຂົາ ເພາະວ່າເຂົາມີເງິນແລ້ວເຂົາຖົມ. ຂອງແມ່ລະບໍ່ມີເງິນຖົມລູກ ກໍເລີຍ ໂດຍ ແຕ່ວ່າຈະອອກນຳເພິ່ນນີ້ໄດ້ຢູ່ເນາະແມ່ເນາະ. ໂອ້ ເຂົາເຈົ້າມີອັນນີ້ໃຫ້ອັນນັ້ນລາວເຊົ່າບໍ່? ໂດຍ. ນ້ຳກໍຢູ່ປະມານນີ້. ປະມານນີ້. ໂດຍ. ເຂົາກໍຂຸດເລາະເຂົານີ້. ບໍ່ແມ່ນລຸງອັນຈອດອາຫານບໍ່ແມ່ຈ້ອຍ? ໂດຍ. ລາວຈອດຢູ່ແລ້ວລາວຍ້າຍມາເຊົ່ານີ້. ເດ້ ອັນດາ ບັດນີ້ຫັ້ນ ຢາງລົດເຈົ້າຮົ່ວອີ່ຫຍັງຫັ້ນ ມາໃຫ້ລຸງນີ້ແຫຼະລາວ. ລຸງນີ້ຄົນຂະເໝນບໍ່ແມ່ຈ້ອຍ? ບໍ່ຮູ້ ຂະເໝນບໍ່? ຂະເໝນບໍ່? ເຮົາກໍບໍ່ຮູ້ ເຮົາກໍເຫັນໃນຄລິບເນາະພີ່ນ້ອງ. ພະມ້າບໍ່? ມັນກະເບື່ອມາໃຫ້ບຸນເນາະ. ອັນນີ້ບໍ່ແມ່ເຈົ້າເວົ້າຫັ້ນ ທໍ່ນ້ຳປະປາຢູ່ພື້ນນີ້ບໍ່? ໂດຍ ພື້ນແຖວ. ແຕ່ເພິ່ນຊິເອົາແຕ່ນີ້ເນາະພີ່ນ້ອງ ແລະເຈາະນີ້ເຂົ້າໄປ ເລາະແຄມຮົ້ວນີ້ເລີຍ ເຂົ້າໄປນີ້. ເລາະໄປນີ້ ເລາະແຄມຮົ້ວ ຈັ່ງໄປໂງ່ເຂົ້າເຮືອນເຮົາ. ໂດຍ ເພາະວ່າຕາມຫຼັກການນັ້ນ ນ້ຳ ທໍ່ນ້ຳຈະໄປຂ້າງຮົ້ວຢູ່ແລ້ວເນາະ. ໂດຍ. ໄປຊະແມ່ ເລາະໄປພຸ້ນແຫຼະ ເພາະວ່າຜູ້ເຂົາເຂົ້າກ່ອນນະ ເຮືອນຢູ່ໃນພຸ້ນພີ່ນ້ອງ ບ່ອນເຂົາຂາຍແກັດຂາຍກະຕຸກພຸ້ນເນາະ. ເປັນບໍລິສັດຫັ້ນນະ ແລ້ວລາວໄປແທນທຶນໃຫ້ເຂົານະ 5 ລ້ານເນາະ. ນີ້ ເຮົາກໍມີຊິຖ່າຍໃຫ້ເບິ່ງ. ອັນນີ້ຫັ້ນທໍ່ນ້ຳປະປາແຫຼະພີ່ນ້ອງ ສຸດພຸ້ນເລີຍ ພຸ້ນເນາະ ກໍໄກເຕີບ ປະມານ 300-400 ແມັດພຸ້ນ ບໍ່ຈັກເຮືອນບໍລິສັດເຂົາຫັ້ນ ແລະຊິເອົາຕໍ່ເອົາຢູ່ນີ້ ແລະເຂົ້າເຮືອນແມ່ຈ້ອຍຫັ້ນເນາະ 5 ລ້ານພີ່ນ້ອງເອີຍ. ອັນນີ້ຄ່າແທນທຶນເຂົາ ແລະ 3 ລ້ານກວ່າຫັ້ນ ແມ່ນຄ່າອີ່ຫຍັງ ກົງເຕີນ້ຳບໍ່ ແມ່ຈ້ອຍເພິ່ນວ່າເນາະ ແຕ່ເປັນຂອງແມ່ຈ້ອຍ 100% ພີ່ນ້ອງເອີຍ ເພາະວ່າເຮົາແທນທຶນເອົາແລ້ວເດ້. ເພາະວ່າເຮືອນລາວນະຢູ່ສຸດໝູ່ພີ່ນ້ອງເອີຍ ຢູ່ກາງ ແລະດິນພີ່ນ້ອງແຕ່ລະຄົນແຫຼະ ລາວນະບໍ່ມີທາງອອກເດ້ແມ່ຈ້ອຍ ເຮົາກໍບໍ່ຮູ້ວ່າເຂົາແບ່ງດິນກັນແນວໃດເນາະ. ບັດນີ້ຫັ້ນ ຫຼັງພຸ້ນກໍດິນພີ່ນ້ອງ ພີ່ນ້ອງເອີຍ ແລະບັດນີ້ຫັ້ນ ມັນເປື້ອນຄືຮູ້ແຫຼະພີ່ນ້ອງ ຂໍອະນຸຍາດ ມັນມີແຜ່ນຜອກແຜ່ນເພິດມາ ແລ້ວກໍໃຊ້ນ້ຳກິນນ້ຳຢູ່ຫັ້ນເນາະ. ມັນກໍເປິເປື້ອນມາ ແລ້ວກໍຕໍ່ເຂົ້າດິນລາວນີ້ພີ່ນ້ອງເອີຍ ກໍຊິມາເລາະແຄມໆນີ້ແຫຼະ. ຟືນໄຟລາວກໍຕໍ່ນຳເຂົາສາກ່ອນນີ້ແຫຼະເນາະ ຕໍ່ເອົາ ພໍໄດ້ໃຊ້ ຄ່ອຍເປັນຄ່ອຍໄປແມ່ເອີຍ. ໂດຍ. ໃຊ້ໄປ ເອົາ ເຮັດອົດທົນໄດ້ ເຮັດຈັ່ງໃດເນາະ. ໂດຍ. ທຸກສິ່ງທຸກຢ່າງ ຄັນເຮົາອົດທົນພະຍາຍາມ ມັນກະເປັນຂອງເຮົາແມ່ເອີຍ. ໂດຍ. ໂດຍ. ນີ້ແຫຼະ ມື້ນີ້ກໍມາແຈ້ງຂ່າວດີໄວ້ ມື້ແລງກໍນອນຫຼັບໃຫ້ມັນອີ່ມເດີ ບໍ່ຕ້ອງຄິດຫຼາຍ ໂດຍ ເລື່ອງຟືນ ເລື່ອງນ້ຳເລື່ອງໃນ ໂດຍ ມີແຕ່ວ່າໃຫ້ແມ່ຫັ້ນໄປຊື້ໃບຄຳຮ້ອງ ຄືແມ່ວ່າຫັ້ນແຫຼະ ໂດຍ ແລ້ວກະເລື່ອງຈ່າຍເລື່ອງອີ່ຫຍັງກະເຮົາຮູ້ຄ່າວໆແລ້ວເນາະ ໃນເບື້ອງຕົ້ນຫັ້ນ ມີແຕ່ວ່າໃຫ້ເພິ່ນມາເຮັດເລີຍກະໄດ້ແມ່ເອີຍ ຄັນວ່າເພິ່ນພ້ອມ ຫຼືວ່າ ຄັນແມ່ນວ່າເຮົາຂຽນ ໂດຍ ເຮົາຂຽນແລ້ວໄປໃຫ້ອັນພວກທີ່ເອົານ້ຳເຂົ້າກ່ອນນະ ໂດຍ ເຊັນໃຫ້ເຮົາ ໂດຍ ໂດຍ ຄັນເຂົາເຊັນໃຫ້ເຮົາ ເຂົາຮັບປະກັນໃຫ້ເຮົາ ແລ້ວເຮົາຈັ່ງເອົາເຂົ້າຫ້ອງການນ້ຳປະປາ ໂດຍ ໂດຍ ແລ້ວເພິ່ນຊິແຕ່ງລູກນ້ອງແນະນຳມາວ່າ ໄປເຮັດຢູ່ຫັ້ນຢູ່ນີ້ໄດ໋ ລູກເອີຍ ບໍ່ແມ່ນມັນຊິງ່າຍໄດ໋ ມີແຕ່ວ່າໄປຊື້ໃບຄຳຮ້ອງ ແລະໃຫ້ຜູ້ທີ່ເອົານ້ຳເຂົ້າກ່ອນນະຂຽນເຊັນ ໂດຍ ໃຫ້ເຂົາເຊັນໃຫ້ເຮົາ ຮັບປະກັນ ໂດຍ ໂດຍ ໃຫ້ເຮົາ ວ່າຂ້ອຍຊິແບ່ງນ້ຳໃຫ້ຜູ້ນີ້ໃຊ້ ໂດຍ ໂອ້ ແລະຈັ່ງໄປສົ່ງໃຫ້ເຂົາອີກ ໂດຍ ມີແຕ່ວ່າເຮົາກໍລໍແຫຼະແມ່ເອີຍ ໂດຍ ມີແຕ່ລໍມື້ຫັ້ນແຫຼະວ່າມື້ໃດກະ ເພາະວ່າເຈົ້າຂອງອັນລາວນີ້ ລາວບໍ່ໄດ້ສູ່ຢູ່ເຮືອນ ວຽກລາວບໍ່ອຶດ ໂດຍ ຊ່ວງນີ້ລາວກໍຢູ່ວຽງ ແຕ່ບໍ່ຮູ້ວ່າກຳນົດຊິມາຕອນໃດ ໂດຍ ມີແຕ່ເຮົາຂຽນໃບຢັ້ງຢືນອີ່ຫຍັງ ນັ່ງດີໆລະ ຮຸບໆແດ່ລູກ ເອົາໄປຝາກໄວ້ໃນເຮືອນລາວຫັ້ນ ໄປຝາກໄວ້ນຳແມ່ລາວ ໂດຍ ໂດຍ ຈັ່ງຊິໄດ້ ຄັນລາວບໍ່ເຊັນກໍຖືວ່າບໍ່ໄດ້ໄດ໋ລູກ ໂດຍ ແມ່ນຫັ້ນແຫຼະແມ່ເອີຍ ໂດຍ ເພາະວ່າສົມມຸດແມ່ນຢູ່ວ່າລາວຢູ່ກັບແມ່ລາວເນາະ ລາວເປັນລູກກໍສຸດຂາດກໍຢູ່ນຳລາວຫັ້ນນະ ໂດຍ ແຕ່ຕ້ອງໄດ້ຢູ່ບໍ່? ຄິດວ່າໄດ້ແນ່ນອນຢູ່ບໍ່? ກະອຸ່ນໃຈໜ້ອຍໜຶ່ງ ອຸ່ນໃຈໜ້ອຍໜຶ່ງ ແລະເຈົ້າໄດ້ໂທຫາເພິ່ນສ່ວນໂຕຢູ່ບໍ່? ໂທຫາເພິ່ນແບບ ບໍ່ ມີແຕ່ແມ່ລາວເວົ້າບໍ່? ແມ່ລາວ ມີແຕ່ແມ່ລາວບອກວ່າເພິ່ນເມືອວຽງ ເມືອວຽງ ລາວບໍ່ໄດ້ຄ່ອຍຢູ່ເຮືອນ ຄັນວ່າເພິ່ນອັນເມືອວຽງກະແບບວ່າໃຜເອົາລາວໄປແຫຼະ ໄປວຽງເຂົາຈ້າງຍົນໃຫ້ລາວເດ້ ໂດຍ ແບບນັ້ນ ມີແຕ່ວ່າຖາມເພິ່ນຫັ້ນແຫຼະແມ່ເອີຍ ໂດຍ ຖ້າວ່າເຈົ້າໄປຫາແມ່ລາວແຫຼະ ຖາມລາວວ່າຢາກໄດ້ເບີລາວວ່າຊີ້ ໂດຍ ແລະຕ້ອງຖາມແບບເດັດຂາດຫັ້ນນະ ໂດຍ ວ່າເຮົາໄດ້ຫຼືບໍ່ໄດ້ຫັ້ນນະ ເຮົາຍັງຄາໂຕນີ້ ໂດຍ ເພາະວ່າຕອນນີ້ຫັ້ນງົບນຳເຮົານະມີແລ້ວແມ່ເອີຍ ໂດຍ ມີແຕ່ວ່າເຈົ້າຖາມ ອັນນີ້ກໍຄວາມຫວັງສິ້ນສຸດທ້າຍເນາະພີ່ນ້ອງ ທີ່ວ່າເຮົາຄາດຫວັງໄວ້ເລື່ອງນ້ຳແມ່ຈ່ອຍ ໂດຍ ກໍຂໍພາວະນາໃຫ້ໄດ້ເນາະພີ່ນ້ອງ ໂດຍ ພາວະນາໃຫ້ໄດ້ ເພື່ອລາວຊິມີນ້ຳໃຊ້ພີ່ນ້ອງເອີຍ ມີແຕ່ວ່າເຈົ້າໄປຂຽນອັນນະໄວ້ກ່ອນກໍດີແມ່ເອີຍ ໂດຍ ເພາະວ່າມັນກໍບໍ່ໄດ້ແພງເນາະ ໃບອັນນີ້ຫະ ໂດຍ ຂຽນແລ້ວ ແລ້ວຊິເອົາໄປຝາກໄວ້ນຳແມ່ລາວນັ້ນ ໂດຍ ບັດແມ່ລາວ ບັດລູກລາວມາແລ້ວ ລາວອະທິບາຍແລ້ວໃຫ້ລາວເຊັນໃຫ້ ມີແຕ່ວ່າເງິນນີ້ຢູ່ນຳເຮົາແມ່ເອີຍ ຕອນນີ້ເຮົາຊິເກັບໄວ້ ຖ້າວ່າຈ່າຍນູ້ນນັ້ນນີ້ ເລື່ອງທໍ່ບໍ່ ຄ່າຊ່າງບໍ່ ຄ່າຕາຂ່າຍບໍ່ ອີ່ຫຍັງຕ່າງໆ ແລ້ວເຮົາຊິເປັນຄົນຈ່າຍ ໂດຍ ໂດຍ ນັ້ນແຫຼະເນາະ ມື້ນີ້ກໍມາບອກຂ່າວດີໄວ້ ຕຸຈ່ອຍເອີຍ ໂດຍ ເຈົ້າກໍຊິໄປພຸ້ນລະວັນນີ້ຫະ ໂດຍ ວ່າຊິໄປຊ່ອຍວຽກຢູ່ເຮືອນບຸນເຂົາ ແລ້ວຊິໄປພຸ້ນເລີຍ ໂດຍ ເອົາ ຈັ່ງໃດກະ ເຮົາຢາກໃຫ້ແມ່ຈ່ອຍເນາະ ກ່າວຄຳຂອບບຸນຂອບຄຸນອອກຈາກໃຈ ໂດຍ ຜູ້ໃຫຍ່ທີ່ຊ່ອຍມາກໍຄືແມ່ຕູ້ບຸນທະວີເດີແມ່ເດີ ໂດຍ ແມ່ຕູ້ບຸນທະວີ ຜູ້ທີ່ເພິ່ນເຄີຍຊ່ອຍເຈົ້າຜ່ານມາຫັ້ນແຫຼະ ໂດຍ ເຮົາຢາກໃຫ້ເຈົ້າຂອບບຸນຂອບຄຸນເພິ່ນແມ່ເອີຍ ໂດຍ ຂໍຂອບບຸນຂອບຄຸນແມ່ບຸນທະວີທີ່ຊ່ວຍເອົານ້ຳເຂົ້າເຮືອນໃຫ້ ໃຫ້ແມ່ຈ່ອຍ ໃຫ້ແມ່ຈ່ອຍກັບຫຼານໄອດາໄດ້ໃຊ້ນ້ຳສະອາດ ໂດຍ ແມ່ຈ່ອຍຂໍຂອບບຸນຂອບຄຸນຫຼາຍໆ ແຕ່ນີ້ຕໍ່ໄປກໍຂໍໃຫ້ແມ່ມີສຸຂະພາບເຂັ້ມແຂງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໄປບໍ່ໃຫ້ຄາ ມາບໍ່ໃຫ້ຂ້ອງ ໄປໃກ້ໄປໄກກໍຂໍໃຫ້ມາຮອດເຮືອນຮອດຊານ ໂດຍ ເງິນຄຳແກ້ວກໍຂໍໃຫ້ຫຼັ່ງໄຫຼເຂົ້າຫາແມ່ຕະຫຼອດເດີ ແລະຂໍໃຫ້ແມ່ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ຜູ້ທຸກຜູ້ຍາກຕະຫຼອດໄປ ສາທຸ ແລະຂໍໃຫ້ລູກພາມີທີ່ເປັນສື່ກາງ ຫານ້ຳຫາໃນ ໃຫ້ໄອດາກັບແມ່ຈ່ອຍໄດ້ໃຊ້ ໂດຍ ກໍຂໍໃຫ້ບຸນກຸສົນທີ່ລູກພາມີເຮັດມາ ກໍກັບຄືນຫາລູກພາມີຮ້ອຍເທົ່າພັນເທົ່າເດີ ສາທຸເນາະ ພໍຢາກເອົາສາດມານັ່ງຟັງຄຳອວຍພອນຂອງແມ່ຈ່ອຍ ພີ່ນ້ອງເອີຍ ກໍຂໍໃຫ້ບຸນນີ້ ພີ່ນ້ອງເອີຍ ທີ່ບ່າວພາມີໄດ້ເຮັດໄດ້ສ້າງເນາະ ໂດ ກະຂໍໃຫ້ແມ່ຕູ້ບຸນທະວີ ພີ່ນ້ອງເອີຍ ພົບພໍ້ແຕ່ສິ່ງດີໆເນາະ. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີແມ່ເອີຍ. ຂໍໃຫ້ສຸຂະພາບແຂງແຮງ ເນັ້ນສຸຂະພາບ ພີ່ນ້ອງເອີຍ ແລ້ວກະຮ່າງກາຍແຂງແຮງ ພ້ອມດ້ວຍຄອບຄົວຂອງແມ່ເນາະ ແລ້ວກະຍາດພີ່ນ້ອງເບິດທຸກທ່ານ ພີ່ນ້ອງເອີຍ ທີ່ເພິ່ນໃຈບຸນໃຈກຸສົນ. ເພິ່ນວ່າທານນ້ຳເປັນເສດຖີເນາະແມ່ຈ້ອຍເນາະ. ໂດຍ ຂຸດນ້ຳບໍ່ກໍ່ສາລາ ພີ່ນ້ອງເອີຍ ມີບຸນກຸສົນຍິ່ງໃຫຍ່. ກະຂໍໃຫ້ຝັນເປັນຈິງແມ່ເອີຍ. ໂດຍ ສາທຸແຫຼະ. ໂດຍ ຂໍໃຫ້ຝັນເປັນຈິງ ເພາະວ່າແຕ່ກ່ອນຫັ້ນມັນກະລົ້ມລະລາຍ ພີ່ນ້ອງເອີຍ. ບັດນີ້ກະຂໍໃຫ້ບຸນກຸສົນເນາະ ໄດ້ເຮັດມາ ພີ່ນ້ອງເອີຍ ໃຫ້ເພິ່ນໄດ້ນ້ຳຊະ ພີ່ນ້ອງເອີຍ. ອີ່ຕົນລາວໃຊ້ນ້ຳເປື້ອນມາຫຼາຍເດືອນຫຼາຍປີແລ້ວ. ໄປຊະແມ່ເອີຍ ເຮົາກະຊິໄດ້ໄປຕະຫຼາດກ່ອນເດີຊັ້ນເດີ. ໂດຍ ສະບາຍດີເດີອີ່ຫຼ້າເດີ. ໂດຍ ໄປກ່ອນແມ່ເອີຍ ຄ່ອຍໄປຄ່ອຍມາເດີຕູ້ຈ້ອຍເດີ. ເອົາ ພີ່ນ້ອງເອີຍ ກະຊິປະມານນີ້ເດີເນາະ ພີ່ນ້ອງເນາະ. ບ່າວພາມີກະຕ້ອງຂໍກາບຂອບບຸນຂອບຄຸນເນາະ ທາງແມ່ວີ ພີ່ນ້ອງເອີຍ ຢູ່ອອສເຕຣເລຍພຸ້ນແຫຼະ ທາງແມ່ຮັກເນາະ. ເພິ່ນກະໄດ້ໃຫ້ບ່າວພາມີເຂົ້າມາບອກຂ່າວດີແມ່ຈ້ອຍ ພີ່ນ້ອງເອີຍ ເລື່ອງນ້ຳນີ້ແຫຼະ. ກະຂໍໃຫ້ໄດ້ ພີ່ນ້ອງເອີຍ. ຕອນນີ້ເຮົາກະມີງົບຢູ່ 10 ລ້ານ 5 ແສນເນາະ ພີ່ນ້ອງເນາະ. ຖ້າຕີເປັນເງິນບາດກະປະມານ 15,328 ບາດ ພີ່ນ້ອງເອີຍ. ໂດຍ ຖືວ່າເຮົາກະມາບອກຂ່າວຄາວ ພີ່ນ້ອງເອີຍ ໃຫ້ແມ່ຈ້ອຍເພິ່ນໄປຊື້ໃບຄຳຮ້ອງເນາະ ຮ້ອງຂໍເອົານ້ຳນີ້ແຫຼະ ພີ່ນ້ອງເອີຍ. ແລ້ວກະໃຫ້ຜູ້ເພິ່ນເຂົ້າກ່ອນນະເຊັນ ພີ່ນ້ອງເອີຍ ເຊັນແລ້ວຈັ່ງເອົາເຂົ້າໄປອີກເທື່ອເນາະ. ກະຂໍໃຫ້ເພິ່ນໄດ້ ພີ່ນ້ອງເອີຍ. ໂດຍ ໄປ ສຳລັບຄລິບນີ້ ພີ່ນ້ອງເອີຍ ໄປແລ້ວເດີ ພີ່ນ້ອງເອີຍ. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນ. ຝາກເຄສແມ່ຈ້ອຍອີກແດ່ ພີ່ນ້ອງເອີຍ ຝາກແຊຝາກໄລ້ແດ່ເດີເນາະ. ໂດຍ ສຳລັບຄລິບນີ້ ສະບາຍດີເດີ ພີ່ນ້ອງເດີ.